ຮອຍຈູບທຸກຄົນ ຈັດການໄປເບິດ ຮອຍຈູບຮອຍຫຍັງ. ແຕ່ວ່າມັນມີໜາມຫຼາຍເດີ້ທຸກຄົນ ຮອຍຈູບ. ເອົາ ສະບາຍດີທຸກຄົນ ສະບາຍດີຕອນທ່ຽງທຸກຄົນເອີຍ 11 ໂມງກັບ 17 ນາທີນະ. ຕອນນີ້ກະໄດ້ພັກຜ່ອນແລ້ວທຸກຄົນເອີຍ. ມື້ກີ້ອ້າຍເຄໄດ້ຫາປາຈັບປາຢູ່ໃນປ່ານາຫັ້ນແຫຼະທຸກຄົນເອີຍນະ. ແຕ່ວ່າຕອນນີ້ກະຊິໄປຈັບຫອຍພັກຜ່ອນ ຊິໄປຫາຫອຍນະ ເພາະວ່າເຮົາຊິມາກ້ອຍຫອຍໃສ່ຕຳບັກຫຸ່ງ. ຕອນທ່ຽງກະຊິກິນຕຳບັກຫຸ່ງນະທຸກຄົນ. ຕອນນີ້ກະໄດ້ພັກຜ່ອນ 11 ໂມງນະ. ດຳຕາໂຕນີ້ແຫຼະທຸກຄົນເອີຍ. ດຽວໄປ ຕອນນີ້ກະຖ້າຫຼານຊາຍເອົາຖືຖົງໄດ້ທຸກຄົນເອີຍ. ເອີຍ ເລີດເອໂຕຍເລີດ ປະປະປະໂຕເອມເຮີຍປະ ຈູນອພີອາເຣດຮໍ. ໄປເວົ້າກັບຫຼານຊາຍ ໃຫ້ຫຼານຊາຍຖືຖົງນະ ເລີດ ເດີງໂຕຍເລີ. ເດີລະ ເອໂຕຍລະ ໂຕຍ ໂຕຍນັ້ນກໍຄືຖົງເລີຍທຸກຄົນເອີຍ. ອ້າວ ក្រດາຕະການີ້. ນີ້ປີອາເຣດດັງກີດາ. ອັນນີ້ ອາການນ້ອງກີເປັນຕາໄດ້ເດ້. ມາໂຕຍ ມາ ມາ ປອງຄືມີປີອາເຣດ ປີອາເຣດນະ ບໍ່ຕ້ອງ. ໃຫ້ຫຼານຊາຍເພິ່ນຂຸດຈີ່ລໍນະ ອ້າຍເຄໄປຜູ້ດຽວເລີຍທຸກຄົນ. ວ່າຊິໄປສອງຄົນກັບຫຼານຊາຍເພິ່ນ ແຕ່ວ່າເພິ່ນອາດຈະຂີ້ຄ້ານແດ່ເນາະ ເດັກນ້ອຍທຸກຄົນ. ດຽວເຮົາກໍຊິລຸຍຄົນດຽວ 30 ນາທີກໍອາດຊິໄດ້ພໍກິນແລ້ວທຸກຄົນ. ໂອ້ຍ ນີ້ຄືກາໂຕຫວ່ານໃໝ່ເດ້ໂຕນີ້. ບໍ່ ລູກປາ ມັນກໍຍັງບໍ່ທັນອອກເລີຍທຸກຄົນ. ຍັງສອງມື້ອາດຈະເຫັນຜົນນະ. ສອງມື້ແລ້ວລອງທີ່ຫວ່ານ. ໂຕນີ້ມັນເອົາອອກເລີຍ ເອົາອອກຮາກແລ້ວໂຕນີ້. ໂອ້ ຕະກາໃຫ້ເຍອະເລີຣີເຊີ ບອນເລກະບອນເດີອະເລີຣີ ບອນເລກະບອນກໍຢູ່. ຊິລຸຍໄປເກັບຫອຍບາດນີ້ ເອົາໄວ້ເປັນອາຫານທ່ຽງທຸກຄົນເອີຍ. ຖົງກໍຖົງໃຫຍ່ ຖົງໂຕໄປຫາໜໍ່ໄມ້ຫັ້ນແຫຼະທຸກຄົນ. ໂອ້ ນີ້ເຂົາເຈົ້າດຳໝົດແລ້ວເດ້ ແຖວນີ້ນະ. ແຕ່ເກົ່າມັນຈະຖືກເສັ້ນທາງໄດ້ຢູ່ນີ້ເດ້ທຸກຄົນ ແຕ່ຊ່ວງຫຼັງໆນະ ຊ່ວງປີ 2011 12 ອາດຈະແມ່ນເສັ້ນທາງຢູ່ນີ້ນະ ຈະລັດເອົາຖືກຄັນແທນາເຂົາເຈົ້ານີ້ຍ່າງໄປແຕ່ເກົ່າຫັ້ນເດ້ ໂອເຄວ່າ. ແຕ່ຕອນນີ້ສະໄໝນີ້ນະ ເຂົາເຈົ້າເປັນທົ່ງເປັນອັນນັ້ນແລ້ວ. 11 ໂມງແລ້ວເຂົາເຈົ້າຍັງດຳ. ຍັງດຳນາຢູ່ເດ້ເຂົາເຈົ້າ. ໂອ້ ສາມຄົນເຂົາເຈົ້າ. ໂອ້ ຍັງບໍ່ດົນເດ້ເຂົາເຈົ້ານີ້ ຊິແລ້ວແລ້ວເດ້. ຕະບົນດູນນ້ອງເຫຍ ໄປເຫຍ ຕະບົນດູນນ້ອງເຫຍ ເຈຍເຈີຍ. ມາເອາະດອກກະໄດ້ ເບິ່ນບໍ່ກລອນຕອນນີ້ບໍ່ ຕອນກລອນໄປ. ໂອ້ ເຫຍເດີຈິເຕກະໄດ້. ເອາະດອກເນາະ. ຫາເກັບຫອຍແຖວນີ້ແຫຼະທຸກຄົນ ເຮົາຊິເອົາໄວ້ກິນ ມາແກະ ແກະແລ້ວມາຕຳໃສ່ກັບໝາກຫຸ່ງ ບາງທີກໍໂຄດແຊບຄືກັນເດ້ ແອ່ນນະ. ໄດ້ລົມນຳເຂົາເຈົ້າທີ່ດຳນາເມື່ອກີ້ກໍຕ້ອງໄດ້ຖາມນະ ວ່າ ເຂົາເຈົ້າຊິແລ້ວແລ້ວເນາະ ປະມານນັ້ນແຫຼະ ເວົ້າເມື່ອກີ້ ເຈົ້າວ່າຍັງຢູ່ທຸກຄົນ. ມີຢູ່ນີ້ຕົວດຽວ ປຸບ. ມີທັງຫອຍຈູບເດ້ນີ້ ວ້າວ ຫອຍຈູບທຸກຄົນ ຈັດການໄປເບິດ ຫອຍຈູບຫອຍຫຍັງ ນີ້ ໂອ້ ຫອຍຈູບແຮງຄັກ. ຫອຍທີ່ຊິຫານີ້ນະ ກໍຄືຫອຍເຊີຣີ ເຂົາເຈົ້າເອີ້ນວ່າ ເຂົາເຈົ້າເອີ້ນວ່າຫອຍເຊີຣີນະ ນີ້ໆ ເຮົາຕ້ອງໄປເອີ້ນນຳເຂົາຫອຍເຊີຣີຄືກັນ. ກາງຄືນທຸກຄົນເອີຍ ຄືປີກາຍນີ້ນະ ປີກາຍນີ້ອ້າຍເຄກໍໄດ້ຖ່າຍໃຫ້ທຸກຄົນໄດ້ເບິ່ງຢູ່ດອກ ປີກາຍ ໂອ້ ກາງຄືນໂຄດຫຼາຍເລີຍ. ແຕ່ວ່າເຮົາຊິໄປຫາກາງເວັນ. ໂອ້ ຖືກົບໄປຍາກເລີຍ. ຕາໜ້າເຂົາເຈົ້ານີ້ ປີກາຍນີ້ໂຄດຫຼາຍເລີຍ ຫອຍນະ. ອ້າວ ໃສວ່າຫອຍຫຼາຍຢູ່ນີ້ທຸກຄົນເອີຍ ຄືວ່າບໍ່ເຫັນເລີຍ. ໂອ້ ນີ້ ຢ້ານປີກແດ່. ເລາະຫ້ວຍເລາະຮ່ອງເຂົາເຈົ້າ. ຮ່ອງໂຕນີ້ອາດຈະບໍ່ມີປາ ບໍ່ມີຫອຍເລີຍທຸກຄົນ. ໂອ້ ນີ້ເຫັນຢູ່ ບາງທີກໍມີຄົນມາເກັບກ່ອນ ເຮົາມາຕາມຫຼັງອາດຈະບໍ່ໄດ້. ສົງໄສມີຄົນມາຫາກ່ອນແລ້ວ. ລົງເລີຍແຫຼະເຮີ້ຍ. ຢ້ານປິງແດ່ ແຕ່ວ່າເຮົາກໍຕ້ອງໃຊ້ຄວາມອົດທົນນະ ເພື່ອຊິກິນທຸກຄົນເອີຍ. ສູ້ ສູ້ເພື່ອຊິກິນ ສາມໜ່ວຍ. ກ້າເຂົາເຈົ້າງາມຫຼາຍທຸກຄົນ ເພາະວ່ານາເຂົາເຈົ້ານີ້ ນ້ຳຖ້ວມບໍ່ໄດ້ຮອດນາເຂົາເຈົ້າ ກໍເລີຍກ້າ ມັນເຮັດໃຫ້ກ້າເຂົາເຈົ້າງາມນະທຸກຄົນ. ມັນບໍ່ຄືກ້າອ້າຍເຄດອກ ນ້ຳຖ້ວມກໍຖ້ວມບໍ່ຮອດນາເຂົາເຈົ້ານີ້. ບາດໂທ້ ເຮົາກໍໄດ້ແລ້ວເດ້ທຸກຄົນ. ພໍໄດ້ ແຕ່ວ່າເຮົາຊິເກັບເພີ່ມອີກໜ້ອຍ ເພີ່ມອີກຍັງໜ້ອຍດຽວ ໜ້ອຍໜຶ່ງນະ. ນີ້ ຫອຍທຸກຄົນເອີຍ ບໍ່ອຶດຫອຍນະເຈົ້າ. ເຮົາຕ້ອງໄດ້ປົດເກີບນະ. ນີ້ ສີ່ຫ້າໜ່ວຍ ເກັບເທື່ອດຽວ ມັນກໍໄດ້ຫຼາຍໄວເລີຍທຸກຄົນ. ກາເຂົາເຈົ້ານ້ຳຖ້ວມບໍ່ຮອດ ແຕ່ວ່ານ້ຳຫ້ວຍຫຼາຍທຸກຄົນ. ນີ້ ນ້ຳຫ້ວຍມັນຈະພັດຈົນກ້ຽງເລີຍຈຸດນີ້. ນ້ຳໄຫຼມາ ໄຫຼມາແຕ່ພູພຸ້ນ. ໂອ້ຍ ໂອ້ ນ້ຳເຢັນຄັກ ເຢັນຄັກ ນ້ຳຈຸດນີ້. ໂອ້ ກະປູຕາຍ ກະປູຕາຍເດ້ນີ້. ບໍ່ອຶດນະ ຫອຍນາເຂົາເຈົ້ານີ້ ສ່ຳຊິເກັບ. ແຕ່ວ່າມັນມີໜາມຫຼາຍເດ້ທຸກຄົນ ຫອຍຕູບ. ຖອດເກີບບໍ່ໄດ້ ແຕ່ວ່າເຮົາຍ່າງກັບເກີບມັນຈະຍາກໆແດ່ໜ້ອຍໜຶ່ງ. ຖ້າບໍ່ຖອດເກີບກໍຢ້ານຢຽບໜາມທຸກຄົນເອີຍ. ອາກາ ຕອຍກລ້າລະ. ເຂົາເຈົ້າເຫັນປາແລ້ວເຂົາເຈົ້າຮ້ອງ. ຄືນ້ຳເຢັນເດ້. ຮະ? ຕັງເຊ ຕັງເຊ ຕັງ 10,000 ບໍ່? 10,000. ອັນນີ້ກໍກາເດ້ ເຂົາເຈົ້າຫວ່ານ. ຮະ ທຸກຄົນເອີຍ ນີ້ແຫຼະ ຫອຍກໍພໍໄດ້ແລ້ວນະ ຫຼາຍແລ້ວ. ກະເທີນເຫັນກໍເກັບ ຫຼາຍກໍເກັບ. ພໍເດ້ທຸກຄົນເອີຍ ສ່ຳນີ້ ຫິວເຂົ້າແລ້ວເດ້ ພໍແຮງ. ຍັງຊິເຮັດໝາກຫຸ່ງແດ່. ເອົາ ເມືອບາດນີ້. ເມື່ອກີ້ເຂົາເຈົ້າຖາມເລື່ອງຕັງເນັດນະ ແຕ່ວ່າຫຼັກເກົ້າຕັງແບບໃດ 10,000 ກີບນະ. ອ້າຍເຄກໍເລີຍຕອບວ່າ ດອກຈັນ 209 33 ສີ່ຫຼ່ຽມ ໂທອອກ ປະມານນັ້ນແຫຼະທຸກຄົນ. ເອົາ ຕອນນີ້ກໍໄດ້ອ່ອງຫອຍຢູ່ທາງຫຼັງແລ້ວນະທຸກຄົນ. ພໍໄດ້ນະ ແປັບໜຶ່ງນະ 30 ນາທີ ຕົງເປະເລີຍ. 30 ນາທີເຮົາກໍພໍໄດ້ພໍກິນຢູ່ສ່ຳນີ້ນະ. ທາງຫຼັງນີ້ອ່ອງໄວ້ ທຸກຄົນເອີຍ ກຳລັງຍ່າງເລີຍຕອນນີ້. ແດດກໍແດດ ບາງທີກໍອາດຈະຮອດ 12 ໂມງຕົງແລ້ວຕອນນີ້. ທົ່ງນາເຂົາເຈົ້າມີຮອດກົກໝາກພ້າວເດ້ຕົວນັ້ນ. ຖ້າວ່າກາງຄືນ ບາງທີກໍອາດຈະຫຼາຍກວ່ານີ້ທຸກຄົນເອີຍ. ຫອຍນະ. ເຮົາໄປການແປັບດຽວໄດ້ໂລດ ກາງຄືນໄດ໋. ຂະໜາດກາງເວັນກໍຍັງເຮົາເຫັນຢູ່ ເກັບເອົາ ເກັບເອົາຢູ່. ເປັນຕາໜ້າເບິດ ເຂົາເຈົ້າເຮັດແຖວນີ້ ລະຫວ່າງກົກມະກອກ ເປັນຕາໜ້າເບິດເລີຍ. ຢູ່ພຸ້ນແມ່ນນາອ້າຍເຄ 100 ປາຍແມັດເດ້ທຸກຄົນເອີຍ ບາງທີກໍ 200 ແມັດດອກ ຍ່າງກໍເກືອບ 500 600 ແລ້ວ ເຮົາຍ່າງໄປເອົາອາຫານນະ. ຕອນນີ້ກໍອາດຈະແມ່ນ 12 ໂມງແລ້ວ ແຕ່ເຮົາມາຮອດທ່ຽງນາ ເຮົາຈະດັງໄຟ ແລ້ວກະລ້າງຫອຍຕົ້ມໄວ້ເລີຍ ແລະເຮັດວຽກເຮັດຫຍັງລະເຂົາເຈົ້າເຮັດເອງເດ້ ຜູ້ຍິງເຮັດເອງເດ້ທຸກຄົນ. ງານເຮົາກໍມີແຕ່ໄປເກັບຫັ້ນແຫຼະ ບາງທີກໍຮອດພຸ້ນກໍຍັງມີເວລາກໍຕົ້ມອີກ ເທົ່ານັ້ນ. ຕຳບັກຫຸ່ງເຮັດອີ່ຫຍັງກໍເຂົາເຈົ້າເຮັດເອງ ເຮົາພັກຜ່ອນອີກທຸກຄົນ. ພໍກິນແລ້ວນະ ສ່ຳນີ້ ຕຳບັກຫຸ່ງຍາມທ່ຽງ ໂອ້ຍ ຍັງບໍ່ທັນກິນກໍຮູ້ສຶກດອກ ຮູ້ໄວໂລດຄວາມແຊບນາທຸກຄົນເອີຍ. ນັ້ນແຫຼະ ນາເຂົາເຈົ້ານີ້ຫາກະແລ້ວໄຖຫຸດເດ້. ຜູ້ບາງຄົນກໍໄດ້ດຳໃກ້ຊິແລ້ວ ແຕ່ສຳລັບເຂດນີ້ນະ ແມ່ນນາເຂົາເຈົ້ານີ້ຊິແລ້ວກ່ອນນະ ເພາະວ່າເຂົາເຈົ້າໄດ້ເຮັດກ່ອນ ດຳກ່ອນ ກໍເລີຍຊິແລ້ວກ່ອນ. ຍັງຄາແຕ່ຝົນບໍ່ໄດ້ຕົກເຂົາເຈົ້ານີ້ ຖ້າວ່າຝົນຕົກຍັງສາມຕາໜຶ່ງ ຍັງສອງຕາ ຖ້າວ່າຝົນຕົກເຂົາເຈົ້າແລ້ວທຸກຄົນເອີຍ. ແຖວນີ້ບໍ່ມີແລ້ວຫອຍ ເບິ່ງຊິຫາແຖວນີ້ກ່ອນ ບໍ່ມີທາງໃດແຖວນີ້ເດ້. ຕ້ອງລັດລົງໄປທາງນີ້ກ່ອນ. ຖືດ່າງຖືຫຍັງໄປຫາກວາດແຖວນີ້ຄືຊິໄດ້ຢູ່ເດ້ທຸກຄົນນະ. ລອງເກັບເບິ່ງຈຸດນີ້ກ່ອນ. ໃນຊ່ວງອັນນັ້ນນະທຸກຄົນເອີຍ ນີ້ແຫຼະ ໃນຊ່ວງກ່ຽວເຂົ້າ ອ້າຍເຄໄດ້ໄປກວາດດ່າງແຖວນີ້ທຸກຄົນ. ອູ້ ນີ້ ແຖວນີ້ໄດ້ປາຊິວຫຼາຍ ແຖວນີ້ແຫຼະ. ກາງຄືນນີ້ແນ່ນອນແນ່ ແນ່ ເຫັນບໍ່? ເຫັນແລ້ວເດ້ ບັກຫອຍນີ້ ນີ້ ນີ້. ເອົາ ເກັບບາດນີ້ ສີ່ໜ່ວຍ ຫ້າໜ່ວຍ ນັບເອົາ ເກັບເອົາ ນັບເອົາ. ວ້າວ ຫຼາຍແລ້ວ. ຢ້ານແຕ່ປີ້ງຫັ້ນແຫຼະ ຖ້າບໍ່ມີປີ້ງກໍບໍ່ຕ້ອງຢ້ານສ່ຳປາ. ນີ້ ໃສ່ໜ່ອຍ ປ່ອຍໃຫຍ່. ຖືຖົງສະບາຍກວ່າ. ຂໍບາດນີ້ ຫິວເຂົ້າແລ້ວ. ພໍ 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 ສ່ຳຊິກິນທຸກຄົນເອີຍ. ນີ້ ຖ້າວ່າເຮົາກວາດດ່າງກໍໄດ້ເດ້ແຖວນີ້ ກວາດໂລດ. ນີ້ ມັນເປັນໜອງໆ ນ້ອຍໆ ຕົວນີ້ ໃນຊ່ວງຝົນຕົກຫຼາຍ ນ້ຳຕົກໃສ່ແລ້ວມັນເປັນແບບນີ້ທຸກຄົນເອີຍ. ເອົາ ທຸກຄົນເອີຍ ນີ້ແຫຼະ ໃນທີ່ສຸດເຮົາກໍໄດ້ອາຫານແປັບໜຶ່ງ ແຕ່ວ່າກະຍັງບໍ່ທັນໄດ້ກິນເດ້ ເຮົາຕ້ອງໄດ້ປະກອບໃສ່ຫຼາຍໆຢ່າງ ແລ້ວກະປະກອບໃສ່ຕຳບັກຫຸ່ງນະ ເຮົາຈະ ຕຳບັກຫຸ່ງກະເຮົາບໍ່ໄດ້ໃສ່ດິບນະ ເພາະວ່າຊ່ວງນີ້ອ້າຍເຄຈະຄະລຳດິບ ເຮົາຕ້ອງຕົ້ມໃຫ້ມັນສຸກກ່ອນນະທຸກຄົນ ຕົ້ມໃຫ້ມັນສຸກແລ້ວແກະອອກ ເອົາຂີ້ມັນອອກ ອີ່ຫຍັງຕ່າງໆອອກເບິດ ຈະມາຂະຫຼົ່ນໃສ່ກັບບັກຫຸ່ງນະ ລອງກິນເບິ່ງ ບາງທີກະອ້າຍເຄຈະໄດ້ຖ່າຍໃຫ້ທຸກຄົນໄດ້ເບິ່ງຊ່ວງກິນຢູ່ດອກທຸກຄົນເອີຍນະ ບາງທີກະບໍ່ໄດ້ຖ່າຍທຸກຄົນ ກະຕ້ອງຂໍໂທດໄວ້ນະ ກະຈະຈອງນຳ. ຖ້າວ່າມີອີ່ຫຍັງ ມີຫອຍຢູ່ໃນໜອງໂຕນີ້ນະ ມັນຈະຂຶ້ນໄດ້ເດ້ທຸກຄົນ. ໄດ້ອາຫານແລ້ວເຮົາກະ ເຮີ້ຍ ມັນອັນນັ້ນ ກາໂຕນີ້ມັນປົ່ງໃໝ່ເດ້ທຸກຄົນເອີຍ. ເດີກະ ເມີຍຊອງ ເບິ່ງກະຈາແປະ. ອອບເລີຍເນາະ. ກູອອບເລີຍເນາະ. 12 ໂມງຈະພັກ. ແປັບໜຶ່ງກໍສ່ຳຊິກິນ. ຫ້ອຍ ຫ້ອຍ. ເຈີກັນວິດີໂອໃໝ່ທຸກຄົນ. ບາຍບາຍທຸກຄົນ.